ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກະຊວງການເງິນ ມອບອຸປະກອນການສຶກສາ ແລະ ກິລາໃຫ້ກັບໂຮງຮຽນວັດທະນະທຳຊົນເຜົ່າກອງທັບ. ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກະຊວງການເງິນ ນຳໂດຍສະຫາຍ ສົມຈິດ ຄຳມຸງຄຸນ ເລຂາຄະນະບໍລິຫານງານຊາວໜຸ່ມກະຊວງການເງິນ, ຫົວໜ້າຫ້ອງການກະຊວງການເງິນ ພ້ອມດ້ວຍຄະນະ ໄດ້ນຳເອົາອຸປະກອນການສຶກສາ ແລະ ກິລາ ໄປມອບໃຫ້ແກ່ໂຮງຮຽນວັດທະນະທຳຊົນເຜົ່າກອງທັບ ແລະ ກ່າວຮັບເຄື່ອງຊ່ວຍເຫຼືອໃນຄັ້ງນີ້ ໂດຍພັນເອກ ວັນໄຊ ວົງປັນຍາ ຄະນະອຳນວຍການ, ຫົວໜ້າຫ້ອງພະລາທິການເຕັກນິກ ໂຮງຮຽນວັດທະນະທຳຊົນເຜົ່າກອງທັບ. ໃນພິທີມອບຮັບອຸປະກອນການສຶກສາ ແລະ ກິລາ, ສະຫາຍ ສົມຈິດ ຄຳມຸງຄຸນ ໄດ້ໃຫ້ຮູ້ວ່າ ອຸປະກອນການສຶກສາ ແລະ ກິລາໃນຄັ້ງນີ້ ເພື່ອຈະຊ່ວຍຍົກລະດັບການສຶກສາ ແລະ ກິລາໃຫ້ກັບນ້ອງນັກຮຽນ ກໍຄືລູກຫຼານພະນັກງານທະຫານຊົນເຜົ່າຕ່າງໆ, ວິລະຊົນແຫ່ງຊາດ, ນັກຮົບແຂ່ງຂັນແຫ່ງຊາດ, ແນໃສ່ສ້າງຊັບພະຍາກອນມະນຸດໃຫ້ກັບກອງທັບ, ສ້າງພະນັກງານນັກຮົບ, ສ້າງເປັນພະນັກງານຮຸ່ນສືບທອດປ່ຽນແທນຢູ່ໃນຖັນແຖວກອງທັບ ໃຫ້ມີຄວາມຮູ້ທາງດ້ານວັດທະນະທຳທີ່ແນ່ນອນ, ໂດຍແນໃສ່ຄວາມຮຽກຮ້ອງຕ້ອງການ ແລະ ໃຫ້ສອດຄ່ອງກັບຈຸດພິເສດເງື່ອນໄຂໄລຍະໃໝ່ແຫ່ງການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ເຊິ່ງອຸປະກອນປະກອບມີ ຄອມພິວເຕີສອງຊຸດ, ປຣິນເຕີສອງຊຸດ, ປຶ້ມ 300 ແພັກ, ບິກ 20 ກັບ, ສໍດຳ 84 ແພັກ, ພ້ອມດ້ວຍອຸປະກອນການສຶກສາ ແລະ ກິລາຫຼາຍຢ່າງ, ລວມມູນຄ່າ 71 ລ້ານກວ່າກີບ. ໃນໂອກາດນີ້, ພັນເອກ ວັນໄຊ ວົງປັນຍາ ໄດ້ສະແດງຄວາມຂອບໃຈຕໍ່ກັບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກະຊວງການເງິນ ທີ່ໄດ້ນຳເອົາອຸປະກອນການສຶກສາ ແລະ ກິລາ ມາຊ່ວຍເຫຼືອໃຫ້ກັບໂຮງຮຽນ ແລະ ໃຫ້ຄຳໝັ້ນສັນຍາວ່າ ຈະນຳໃຊ້ອຸປະກອນໃນຄັ້ງນີ້ ເຂົ້າໃນການຮຽນການສອນໃຫ້ເກີດປະໂຫຍດສູງສຸດ ເພື່ອຍົກລະດັບການສຶກສາຂອງນ້ອງນັກຮຽນໃຫ້ນັບມື້ນັບດີຂຶ້ນ. ພ້ອມກັນນັ້ນ, ສະຫາຍຍັງໄດ້ໃຫ້ຮູ້ວ່າ ໂຮງຮຽນວັດທະນະທຳຊົນເຜົ່າກອງທັບ ສ້າງຕັ້ງຂຶ້ນໃນວັນທີ 24 ມີນາ 2022 ເປັນໂຮງຮຽນກິນນອນ, ມີຫໍພັກ, ມີເຄື່ອງນຸ່ງຫົ່ມ, ມີອັດຕາກິນ, ເຂົ້າກິນ ແລະ ເງິນເບ້ຍລ້ຽງ ທຽບເທົ່າກັບທະຫານຊັ້ນສອງ. ປັດຈຸບັນ, ການຮຽນການສອນມັດທະຍົມຕົ້ນມີສາມຊັ້ນຮຽນ ແລະ ມັດທະຍົມຕອນປາຍມີສາມຊັ້ນຮຽນ, ເຊິ່ງໃນສົກຮຽນ 2025 ຫາ 2026 ມີນັກຮຽນທັງໝົດ 672 ຄົນ, ເປັນຍິງ 230 ຄົນ. ສຳລັບຫຼັກສູດການຮຽນການສອນ ໄດ້ນຳໃຊ້ຫຼັກສູດການສຶກສາຂອງມັດທະຍົມຕົ້ນ ແລະ ມັດທະຍົມປາຍຂອງກະຊວງສຶກສາທິການ ແລະ ກິລາວາງອອກ. ເມື່ອສິ້ນສຸດການຮຽນ ຫຼື ຮຽນຈົບ, ບັນດານັກຮຽນຜູ້ທີ່ຮຽນດີ, ຮຽນເກັ່ງ, ມີສຸຂະພາບແຂງແຮງ, ຄົບເງື່ອນໄຂມາດຖານທີ່ໄດ້ກຳນົດໄວ້ ຈະໄດ້ເຂົ້າສັງກັດໃນກອງທັບ, ເຂົ້າເປົ້າໝາຍກໍ່ສ້າງ, ສະເໜີເຂົ້າທະຫານອາຊີບ ທຽບຊັ້ນສິບໂທ, ເອົາເຂົ້າຮຽນນາຍສິບ ຫຼື ໄປຮຽນວິຊາສະເພາະຕ່າງໆ ທັງພາຍໃນ ແລະ ຕ່າງປະເທດ ເພື່ອສ້າງເປັນພະນັກງານຮຸ່ນສືບທອດໃຫ້ແກ່ກອງທັບ. ສ່ວນຜູ້ທີ່ມີເງື່ອນໄຂມາດຖານບໍ່ຄົບຖ້ວນ, ບໍ່ສາມາດສັງກັດເຂົ້າໃນກອງທັບໄດ້, ແຕ່ຜູ້ກ່ຽວມີພອນສະຫວັນທາງດ້ານການສຶກສາ ແມ່ນຈະສົ່ງໄປສຶກສາຮ່ຳຮຽນຕໍ່ ພາຍຫຼັງສຳເລັດການສຶກສາແລ້ວ ແມ່ນຈະສົ່ງໃຫ້ກັບພໍ່ແມ່ ຫຼື ຜູ້ປົກຄອງ ເພື່ອປະກອບອາຊີບອື່ນຕາມພື້ນຖານຂອງແຕ່ລະທ້ອງຖິ່ນ.